ຍດີ, ຂ້າພະເຈົ້າຊື່ນາງ ບົວຈັນ ຕາງໜ້າຊົນເຜົ່າລື ມາຈາກບ້ານປ່າສັກ ເມືອງໄຊ ແຂວງອຸດົມໄຊ. ຕົ້ນກຳເນີດຂອງຊົນເຜົ່າລືທຳອິດລະແມ່ນມາຈາກ ສປປ ຈີນ ຈະເປັນລື 12 ປັນນາ. ເລີ່ມທຳອິດກໍຈະມີຫ້າຄອບຄົວ ຈະມາອາໄສຢູ່ທີ່ບ້ານກໍນ້ອຍ ເມືອງໄຊ ແຂວງອຸດົມໄຊ ກັບຊົນເຜົ່າອາຄາ. ສຳລັບຊຸດການແຕ່ງກາຍເນາະ ຈະມີເອກະລັກສະເພາະ ຄືຜູ້ຍິງເນາະ ຈະນຸ່ງເສື້ອສີດຳ ແຂນຈະເປັນສີແດງ. ສຳລັບສິ້ນລະແມ່ນຈະເປັນສິ້ນດອກ ແລ້ວກໍມີຕີນດຳ ແລ້ວຈະມີລາຍສີແດງກັບສີຟ້າການ. ສຳລັບຜູ້ຊາຍລະຈະເປັນສົ້ງເຕວ ສົ້ງປັດສີດຳ ແລ້ວກະເສື້ອກໍຈະເປັນເສື້ອສີດຳ ມັດແອວດ້ວຍຜ້າຂະມ້າ ຫຼືວ່າຜ້າສີຂາວ. ຢູ່ທີ່ຫົວກໍຈະມີຜ້າເຄນຫົວ ຈະເປັນສີຂາວ ຫຼືອາດຈະເປັນແພດອກ ຫຼືວ່າເປັນລາຍຜ້າຂະມ້າ. ສຳລັບເຄື່ອງນຸ່ງຫັ້ນຜະລິດເອງ ຜະລິດຈາກສີໄມ້ລາຍມືຂອງຊົນເຜົ່າລືຫັ້ນແຫຼະ ຈະຕ່ຳເອງ ຕ່ຳມາເປັນສິ້ນ ແລ້ວກໍເອົາໄປຕັດເສື້ອ ສິ້ນນຸ່ງເຮັດເອງດ້ວຍການຫຍິບມື. ສຳລັບຮີດຄອງປະເພນີຫັ້ນແມ່ນເຮົາຈະເຮັດບຸນກິນທານ ແລ້ວກໍເຮັດພິທີກຳຕ່າງໆຕາມລະດູການ. ສຳລັບອັນເອກະລັກຂອງເຜົ່າລືຫັ້ນຈະເປັນການຕ່ຳຫູກທໍໄໝ ຈະເປັນງານສີມື ຫຼືວ່າຈັກສານ ປັ້ນໝໍ້ປັ້ນໄຫ ມີລາຍເກັບ ລາຍຜ້າ ລາຍດອກ ລາຍນາກ ລາຍດອກດວງ ແມ່ນຫຍັງຕ່າງໆເນາະ ຈະເປັນເອກະລັກຂອງເຜົ່າລືເຮົາໂດຍສະເພາະ. ສິລະປະວັນນະຄະດີຫັ້ນ ເຜົ່າລືເຮົາຫັ້ນຈະມີກອນຂັບລຳ ຈະມີສາງເປົ່າປີ ແລ້ວກໍຈະມີຂັບລື. ຖ້າວ່າຄຳບ້ານຫັ້ນຈະມີສິລະປະວັນນະຄະດີ ມີຂັບ ມີດຶງເຊືອກ ມີງານຟ້ອນຫຍັງຕ່າງໆ ຖືວ່າເປັນຮີດຄອງປະເພນີຂອງຊົນເຜົ່າລື. ເພາະວ່າແຕ່ລະທຸກປີຕ້ອງໄດ້ມີການຈັດປີໜຶ່ງໜຶ່ງຄັ້ງ. ສຳລັບເຮືອນຂອງເຜົ່າລື ເຮົາຈະມີເອກະລັກເປັນເຮືອນໄມ້ ແລ້ວກໍຈະມີກົງຕາລ່າງ ມີສອງຫ້ອງເນາະ ມີເຮືອນ ແລ້ວກໍເຮືອນນອນ ແລ້ວກໍຈະມີເຮືອນຄົວ. ເຮືອນຂອງໄທລືເນາະ ມັນຈະເປັນໂລ່ງໆໄປ ມັນຈະບໍ່ມີຄັນຫ້ອງ. ເວລາມີແຂກມີຫຍັງມາ ເຮົາກໍຈະໃຊ້ຜ້າກັ້ງ ກັ້ງ ແລ້ວກໍເຮົາຈະໃຊ້ມຸ້ງ. ໂຕນີ້ຄືມຸ້ງດັ້ງເດີມຂອງສະໄໝແຕ່ກີ້ເນາະ ມັນຈະເປັນຜ້າຍ້ອມນິນ ຜ້າຝ້າຍເຂັນເຮັດດ້ວຍມືເຮົານີ້ແຫຼະເນາະ ຈະຍ້ອມນິນ. ສຳລັບອາຫານເນາະ ຈະເປັນເອກະລັກຂອງອາຫານໄທລືຫັ້ນ ຈະມີໜຶ່ງມາລະແມ່ນເອົາຫຼາມອົດໂລດ ເຮົາຈະເອົາຊີ້ນເນາະ ຊີ້ນໄກ່ ຫຼືວ່າຊີ້ນເປັດກໍໄດ້ ຫຼືວ່າໂຕກົບໂຕຂຽດແມ່ນຫຍັງກໍໄດ້ເນາະ ເຮົາຈະມາເອາະໃສ່ອັນເຂົ້າຂົ້ວ. ໂຕນີ້ກໍຈະເປັນໄກ່ ແລ້ວເຮົາຈະເອາະໃສ່ອັນຜັກຂົມ. ໂຕນີ້ຫັ້ນຈະເປັນແກງໜໍ່ໄລ່ ແກງໜໍ່ໄລ່ຫັ້ນຈະເປັນເອກະລັກຂອງໄທລື ໃນຄອບຄົວເຮືອນຊານເຮົາຈະກິນຕະຫຼອດເນາະ ແລ້ວປີໜຶ່ງກໍຈະມີຄັ້ງໜຶ່ງສຳລັບໜໍ່ໄລ່. ແຕ່ກີ້ເນາະ ສຳລັບອັນເຂົ້າເຮົາກໍຈະຫໍ່ຕອງເນາະ ຫໍ່ຕອງ ແຕ່ວ່າມາເຖິງປັດຈຸບັນນີ້ກະ ເພິ່ນກໍເອົາໃສ່ອັນຕິບເຂົ້າທີ່ວ່າເປັນໄມ້ໄຜ່. ຜູ້ຍິງຊົນເຜົ່າລືເນາະ ເກີດມາໃຫຍ່ມາອາຍຸປະມານ 10 ປາຍປີ ແລ້ວຈະຮູ້ຕ່ຳຫູກເຂັນຝ້າຍ. ສຳລັບເສັ້ນຝ້າຍຫັ້ນຈະເປັນຝ້າຍຕົ້ນນ້ອຍ ຫຼັງຈາກເກັບມາແລ້ວເຮົາຈະເອົາຝ້າຍເນາະມາເລືອກ ເລືອກເອົາຂີ້ເຫຍື້ອມັນອອກ ແລ້ວເຮົາຈະເອົາຝ້າຍໄປຕາກໃຫ້ມັນເປັນຟົງໆ ແລ້ວເຮົາຈະມາອິ້ວ. ອັນນີ້ຄືການອິ້ວ ແລ້ວຈະເປັນເອົາແກ່ນມັນຫັ້ນອອກ ເຮົາອິ້ວມາມັນຈະເປັນກ້ອນເປັນກ້ອນເນາະ ແລ້ວບັດນີ້ເຮົາຈະມາແທບໃຫ້ມັນເປັນຍ່ອຍໆ ໃຫ້ມັນເປັນຟົງໆ ເວລາເຮົາໄປເຂັນແລ້ວມັນຈຶ່ງອອກງ່າຍຫັ້ນນະ. ໂຕນີ້ຄືການແທບຂັ້ນຕອນທີສອງເນາະ. ອັນນີ້ຈະເປັນຂັ້ນຕອນການລໍຝ້າຍ. ລໍແລ້ວເຮົາກໍຈະມາເຂັນເນາະ ເຂັນໃຫ້ມັນເຕັມປໍໂຕນີ້ເນາະ. ເອົາຝ້າຍໂຕນີ້ເນາະມາກ່ຽວ ຈະເຮັດເປັນຝ້າຍປອຍ. ຫຼັງຈາກເຮົາໄດ້ເປັນປອຍຝ້າຍເນາະ ເຮົາຈະໄປນຳຝ້າຍຫັ້ນໄປຍ້ອມ. ແມ່ນເຮົາຈະຍ້ອມອັນນ່າ ເປືອກໝາກກູ່ ເປືອກໝາກກູ່ເອົາມາຕົ້ມ ມາຕົ້ມແລ້ວກໍເອົາມາລົງຂີ້ຕົມ. ມັນຈະເປັນສີນີ້ເນາະ ແລະສຳລັບສີນີ້ກໍຈະເປັນສີຄາມ. ເຮົາສາມາດເອົາຄາມແຊ່ນ້ຳເນາະ ແຊ່ນ້ຳຫຼາຍເດືອນ ເຮົາຈຶ່ງມາຍ້ອມ. ຫຼັງຈາກຍ້ອມແລ້ວກໍເຮົາກໍເອົາໄປຕ່ຳ ເອົາໄປຕ່ຳຕາມທີ່ຕ້ອງການເນາະ ຄືມັກຕ່ຳແພເສື້ອເຮົາກໍຕ່ຳແພເສື້ອ ມັກຕ່ຳສິ້ນເຮົາກໍຕ່ຳສິ້ນ. ທີ່ວ່າເຮົາເຮັດປັດຈຸບັນນີ້ແມ່ນສີທຳມະຊາດລ້ວນໆ ເຮົາຈະບໍ່ປະສົມສານເຄມີເນາະ. ສີທຳມະຊາດນີ້ເຮັດໃຫ້ມັນດີຕໍ່ສຸຂະພາບ ທັງຜູ້ໃຊ້ແລ້ວກໍຜູ້ຂາຍກໍຮູ້ສຶກສະບາຍໃຈ. ເພາະວ່າມັນບໍ່ເປັນພິດເປັນໄພອີ່ຫຍັງຕໍ່ສຸຂະພາບເຮົາ. ທ້າຍນີ້ຢາກຝາກເຖິງຄົນລຸ້ນໃໝ່ລຸ້ນຫຼັງນີ້ ກໍຢາກໃຫ້ສືບຕໍ່ສົ່ງເສີມຜະລິດຕະພັນລາວ ເຊັ່ນຕົວຢ່າງວ່າສີໄມ້ລາຍມື ສືບຕໍ່ກັນມາໃຫ້ເປັນເອກະລັກ ແລ້ວກໍໃຫ້ມານຳໃຊ້ສີໄມ້ລາຍມືຂອງຄົນລາວນີ້ ໃຫ້ຢູ່ຄູ່ກັບຄົນລາວຕະຫຼອດໄປ. ງານດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນຂອງບ້ານ ໂດຍການເປັນປະທານຂອງທ່ານ ພອຍ ເພີນສຸວັນ ນາຍບ້ານບ້ານໂພນໄຊ, ເປັນກຽດເຂົ້າຮ່ວມຂອງທ່ານ ຄຳສອນ ທຸປິນຍາ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດເມືອງ, ມີອົງການຈັດຕັ້ງບ້ານ, ແຂກຖືກເຊີນ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ພອຍ ເພີນສຸວັນ ໄດ້ເລົ່າປະຫວັດຄວາມເປັນມາ ກ່ຽວກັບບຸນເຕັດນຶມຂອງເຜົ່າກຶມມຸ. ບ້ານໂພນໄຊ ເຜົ່າກຶມມຸ ແມ່ນຊົນເຜົ່າໜຶ່ງທີ່ຈັດໃນໝວດພາສາກຶມມຸ, ເຊິ່ງມີປະຫວັດຄວາມເປັນມາອັນຍາວນານຄືກັບຊົນເຜົ່າອື່ນໆ. ເຜົ່າກຶມມຸ ເຊິ່ງແມ່ນຊື່ດັ້ງເດີມຂອງເຜົ່າກຶມມຸ. ຊົນເຜົ່າກຶມມຸມີຄວາມໝາຍໃນພາສາລາວວ່າຄົນ. ຊົນເຜົ່າກຶມມຸມີຫຼາຍແຊງເຊັ່ນ ກຶມມຸລອກ, ກຶມມຸອຸ, ກຶມມຸແກຣນ ແລະ ກຶມມຸອື່ນໆ ມີພາສາປາກເວົ້າສະເພາະຂອງຕົນ, ມີຄວາມແຕກຕ່າງກັນ, ບາງແຊງກໍສາມາດເຂົ້າໃຈເຊິ່ງກັນແລະກັນໄດ້. ເຜົ່າກຶມມຸມີເອກະລັກທາງດ້ານຮີດຄອງປະເພນີ, ມີຄວາມເຊື່ອຖື ແລະ ວັດທະນະທຳເປັນຂອງຕົນເອງໄວ້ໃຫ້ແກ່ຄົນຮຸ່ນລູກຮຸ່ນຫຼານຈົນເຖິງທຸກວັນນີ້. ເປັນຕົ້ນແມ່ນເຊື່ອຖືຜີເຮືອນ, ເຊື່ອຖືຜູ້ເປັນພໍ່ເປັນແມ່ ແລະ ບັນພະບຸລຸດ, ນັບຖືສືບເຊື້ອສາຍຕະກຸນທາງພໍ່ຝ່າຍຊາຍເປັນຫຼັກ. ເມື່ອເວລາແຕ່ງດອງຕ້ອງໄປຢູ່ເຮືອນຝ່າຍຊາຍ ແລະ ເຊື່ອຖືຝ່າຍຂອງພໍ່. ນັບຖືການແບ່ງຕະກຸນ ຫຼື ຊິງຊາວ ເປັນກົດເກນພື້ນຖານຂອງສັງຄົມເຊັ່ນ ຕະລະວະ, ຕະລະມອງ, ຕະລະວາຍ, ຕະສົມອົມ ແລະ ຕະອື່ນໆ. ໃນການແບ່ງຕະກຸນ ຫຼື ຊິງຊາວ ແມ່ນເງື່ອນໄຂໃຫ້ຄົນຮູ້ຈັກຮັກແພງກັນ, ເປັນພີ່ນ້ອງເຊື້ອສາຍດຽວກັນ. ຊົນເຜົ່າກຶມມຸ ມີເອກະລັກທາງດ້ານວັນນະຄະດີ ເປັນຕົ້ນແມ່ນ ກອນຂັບ, ກອນລຳ, ຄຳຜະຫຍາ, ບົດເພງ, ສຸພາສິດ, ມີເຄື່ອງດົນຕີປະດັບ ເປັນຕົ້ນ ຄ້ອງບັ້ງ, ຄ້ອງຕູມ ເອີ້ນວ່າ ຂອງຍາມ, ແຄນ, ສີຊໍ, ປີ, ຕາວ, ຕະຫຼາຮູ ແລະ ອື່ນໆ. ພ້ອມກັນນັ້ນຍັງມີເຄື່ອງນຸ່ງ, ການເອ້ຍອງທີ່ເປັນເອກະລັກທັງຍິງ ແລະ ຊາຍ. ໃນທຸກໆປີທ້າຍເດືອນທັນວາ, ຕົ້ນເດືອນມັງກອນຂອງແຕ່ລະປີ, ພາຍຫຼັງທີ່ໄດ້ເກັບກ່ຽວຜົນລະປູກ, ຂຸດມັນ, ຂຸດເຜືອກຂຶ້ນເລົ້າ, ຂຶ້ນເຮືອນແລ້ວ, ຈຶ່ງໄດ້ຈັດບຸນເຕັດນຶມຂຶ້ນ, ເປັນອັນວ່າສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ໃນງານບຸນດັ່ງກ່າວຈະໄດ້ຈັດກິດຈະກຳຕີກອງ, ຟ້ອນເຈິງ, ເຕັ້ນໄມ້ຕຳກັນ, ທັງບັ້ງຕິ່ງ, ສະແດງວັນນະຄະດີບາງລາຍການ ແລະ ອື່ນໆ. ທ່ານ ຄຳສອນ ທຸບິນຍາ ຍັງໄດ້ມີຄຳເຫັນໂອ້ລົມ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມບ້ານ, ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານທີ່ສະແດງໃຫ້ເຫັນຄວາມມີນ້ຳໃຈສາມັກຄີ, ລວມເປັນຈິດໜຶ່ງໃຈດຽວໃນການຮີບໂຮມວັດຖຸປັດໄຈ ແລະ ອຸປະກອນຕ່າງໆ ເພື່ອກະກຽມຄວາມພ້ອມຈັດງານບຸນປະເພນີດັ່ງກ່າວນີ້ຂຶ້ນມາ ແລະ ທ່ານໄດ້ຮຽກຮ້ອງມາຍັງອົງການຈັດຕັ້ງບ້ານ, ພໍ່ແມ່, ເຖົ້າແກ່ແນວໂຮມບ້ານ ຈົ່ງພ້ອມກັນສືບຕໍ່ຮັກສາມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງເຜົ່າໄວ້ໃຫ້ລູກຫຼານໄດ້ສືບທອດຕໍ່ໆໄປ. ໃນພິທີໄດ້ມີການບາສີສູ່ຂວັນອວຍພອນປີໃໝ່ເຊິ່ງກັນແລະກັນ ລະຫວ່າງຂັນນຳເມືອງ ແລະ ພໍ່ແມ່ເຖົ້າແກ່ແນວໂຮມບ້ານ. ພາຍໃນງານ, ຜູ້ເຂົ້າຮ່ວມຍັງໄດ້ກິນເຫຼົ້າໄຫ, ຊົມການສະແດງສິລະປະວັນນະຄະດີຂອງຫຼານນ້ອຍນຳອີກ. ທ່ານ ພິສິດ ໄຊຍະທິດ ປະທານບໍລິສັດຫໍພິພິດທະພັນສິລະປະລາວ ໄດ້ມີຄຳເຫັນຕໍ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນໃນຫົວຂໍ້ ຕົວແບບປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳສິລະປະລາວ ໃຫ້ກາຍເປັນອຸດສາຫະກຳການທ່ອງທ່ຽວ. ທ່ານໄດ້ກ່າວວ່າ ຫໍພິພິດທະພັນສິລະປະລາວ ບໍ່ແມ່ນຜົນງານສ່ວນຕົວຂອງຂ້າພະເຈົ້າເອງ, ແຕ່ມັນແມ່ນໝາກຜົນອັນເປັນຮູບປະທຳ ຈາກແນວທາງນະໂຍບາຍ ແລະ ວິໄສທັດ ທີ່ອົງຄະນະພັກນະຄອນຫຼວງວຽງຈັນ ໄດ້ວາງອອກ ກາຍເປັນສັນຍະລັກໃໝ່ໃນການຍົກລະດັບເອກະລັກວັດທະນະທຳການທ່ອງທ່ຽວຂອງນະຄອນຫຼວງວຽງຈັນຂອງພວກເຮົາ. ຄວາມມຸ່ງຫວັງຂອງຂ້າພະເຈົ້າມີສອງດ້ານຄື, ດ້ານວັດທະນະທຳ, ພວກເຮົາບໍ່ພຽງແຕ່ສ້າງຫ້ອງສະແດງສິລະປະ, ແຕ່ຕັ້ງໃຈສ້າງບ່ອນຢັ້ງຢືນອັນເລິກເຊິ່ງເຖິງວັດທະນະທຳຂອງເຮົາ ທີ່ປະສົມປະສານລະຫວ່າງສິລະປະດັ້ງເດີມ ແລະ ທັນສະໄໝ, ສ້າງແຮງບັນດານໃຈໃຫ້ເກີດມີຄວາມສາມັກຄີ ແລະ ຄວາມພາກພູມໃຈ. ພວກເຮົາຕ້ອງປະກາດຢ່າງໝັ້ນໃຈວ່າ ສິລະປະລາວສາມາດຢືນຢູ່ເທິງເວທີໂລກໄດ້ຢ່າງສະຫງ່າງາມ ແລະ ຍືນຍົງ. ຈິດໃຈຂອງນັກວິຈິດສິນ, ນັກຈິດຕະກອນລາວ ໄດ້ຖືກສອດແຊກໃນທຸກສ່ວນຂອງຫໍພິພິທະພັນ, ງານແກະສະຫຼັກໄມ້ອັນງົດງາມ ທີ່ເປັນຫົວໃຈຂອງຄັງສະສົມຂອງພວກເຮົາ, ບໍ່ໄດ້ມາຈາກປ່າໄມ້ທີ່ສົມບູນ, ແຕ່ຖືກສ້າງຂຶ້ນຈາກຕົ້ນໄມ້ທີ່ຕາຍແລ້ວ, ເສດໄມ້ຈາກເຂດນ້ຳຖ້ວມ ແລະ ຕໍໄມ້ທີ່ເກັບມາຈາກໄຮ່ນາ. ສິ່ງທີ່ເຄີຍຖືກເບິ່ງວ່າເປັນສິ່ງເສດເຫຼືອ ໄດ້ຖືກປ່ຽນໃຫ້ກາຍເປັນສິລະປະອັນລ້ຳຄ່າ. ມັນເປັນສິ່ງພິສູດຈິດໃຈຂອງຄົນລາວ ທີ່ສາມາດນຳເອົາສິ່ງເສດເຫຼືອ ຫຼື ຖືກທອດຖິ້ມມາສ້າງເປັນສິ່ງທີ່ມີຄຸນຄ່າ ແລະ ຄວາມງາມອັນຍືນຍົງ. ພິພິທະພັນຍັງເປັນສັນຍະລັກໃໝ່ຂອງນະຄອນຫຼວງວຽງຈັນ, ເປັນກຳລັງໃຈ ແລະ ແສງສະຫວ່າງແຫ່ງຄວາມສຳເລັດຮ່ວມກັນ. ຜົນຕອບຮັບຈາກປະຊາຊົນກໍເປັນທີ່ໜ້າພໍໃຈ. ຜົນສຳເລັດຂັ້ນຕົ້ນແມ່ນໄດ້ເຫັນຊັດເຈນຈາກຈຳນວນຜູ້ເຂົ້າຊົມສະເລ່ຍປະມານ 1,500 ຄົນຕໍ່ວັນ, ນັບແຕ່ມື້ເປີດວັນທີ 5 ມັງກອນ 2025 ມາເຖິງວັນທີ 30 ສິງຫາ 2025 ມີຜູ້ເຂົ້າຊົມ 300,000 ກວ່າເທື່ອຄົນ. ນີ້ບໍ່ແມ່ນພຽງຕົວເລກ, ແຕ່ມັນຄືຕົວຊີ້ວັດທີ່ສຳຄັນຂອງເສດຖະກິດວັດທະນະທຳທີ່ກຳລັງເຕີບໃຫຍ່. ມັນເບິ່ງເປັນສິ່ງພິສູດໃຫ້ເຫັນວ່າການລົງທຶນໃສ່ເອກະລັກ ແລະ ຈິດວິນຍານຂອງຊາດ ຍ່ອມໃຫ້ຜົນຕອບແທນທີ່ເປັນຮູບປະທຳ. ນັກທ່ອງທ່ຽວແຕ່ລະຄົນໄດ້ປະກອບສ່ວນເຂົ້າໃນການຂັບເຄື່ອນເສດຖະກິດ, ສະໜັບສະໜູນວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ທຸລະກິດອື່ນໆໃນທ້ອງຖິ່ນ. ຫໍພິພິທະພັນສິລະປະລາວແຫ່ງນີ້ ຈະເປັນເວທີໃຫ້ສິລະປິນລາວໄດ້ສະແດງຜົນງານ ເພື່ອຮັບປະກັນວ່າມໍລະດົກທາງສິລະປະຂອງພວກເຮົາຈະບໍ່ພຽງແຕ່ຄົງຕົວ, ແຕ່ຈະເຕີບໃຫຍ່, ເຂັ້ມແຂງໄປສູ່ຄົນຮຸ່ນຫຼັງ. ພິທີຈັດຂຶ້ນໃນວັນທີ 15 ມັງກອນ 2026 ໂດຍການເປັນປະທານຂອງທ່ານນາງ ສະມົນ ສະຄັດທາດາກຸນ ປະທານຄະນະກຳມະການບໍລິຫານ UDG Group, ມີບັນດາແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະທານກຳມະການບໍລິຫານ UDG Group ໄດ້ລາຍງານວ່າ 28 ກວ່າປີແຫ່ງປະສົບການສູ່ການເຕີບໂຕໃນລະດັບພາກພື້ນ ໄດ້ເລີ່ມຕົ້ນຈາກສູນບໍລິການໃນແຂວງອຸດອນທານີ ດ້ວຍຄວາມຕັ້ງໃຈທີ່ຈະໃຫ້ບໍລິການດ້ານແວ່ນລົດຍົນ ແລະ ຟິມແຜ່ນກອງແສງດ້ວຍຄວາມຊື່ສັດ, ມີມາດຕະຖານ ແລະ ໃສ່ໃຈລູກຄ້າຢ່າງແທ້ຈິງ. ຜ່ານມາພວກເຮົາບໍ່ເຄີຍຢຸດພັດທະນາຄຸນນະພາບການບໍລິການທາງດ້ານບຸກຄະລາກອນ, ເຕັກໂນໂລຊີ ແລະ ລະບົບການເຮັດວຽກ. ໃນປັດຈຸບັນ UDG Group ໄດ້ຮັບການຮັບຮອງມາດຕະຖານ ISO 9001:2015 ແລະ ໄດ້ຮັບມາດຕະຖານອຸດສາຫະກຳດ້ານການບໍລິການ ຫຼື MOSS ເປັນບໍລິສັດທຳອິດໃນປະເທດໄທທີ່ຄວບຄຸມວຽກການຕິດຕັ້ງແວ່ນລົດຍົນ ແລະ ຟິມແຜ່ນກອງແສງ ຈາກນະຄອນຫຼວງວຽງຈັນສາຂາທີ 1 ສູ່ສາຂາທີ 2 ເພື່ອຕ້ອນຮັບຄວາມຕ້ອງການຂອງຕະຫຼາດ. UD Auto Glass ໄດ້ເລີ່ມເປີດໃຫ້ບໍລິການໃນນະຄອນຫຼວງວຽງຈັນສາຂາທີ 1 ມາກ່ອນໜ້ານີ້ ເພື່ອສຶກສາຄວາມເຂົ້າໃຈ ແລະ ຄວາມຕ້ອງການຂອງລູກຄ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງໃກ້ຊິດ. ຈາກການຕອບຮັບທີ່ດີຂອງລູກຄ້າ, ລວມທັງຄວາມໄວ້ວາງໃຈຈາກໜ່ວຍງານ ແລະ ພັນທະມິດໃນພື້ນທີ່, ຈຶ່ງນຳມາສູ່ການເປີດສາຂາທີ 2 ຢ່າງເປັນທາງການ. ສູນບໍລິການແຫ່ງໃໝ່ນີ້ໄດ້ຖືກອອກແບບ ແລະ ພັດທະນາພາຍໃຕ້ມາດຕະຖານດຽວກັນກັບປະເທດໄທ, ທັງຫ້ອງຕິດຕັ້ງຟິມທີ່ຄວບຄຸມຄວາມສະອາດ ແລະ ອຸນຫະພູມ, ອຸປະກອນການຕິດຕັ້ງທີ່ທັນສະໄໝ ແລະ ທີມຊ່າງຜູ້ຊຳນານການທີ່ໄດ້ຜ່ານການຝຶກອົບຮົມຈາກສູນພັດທະນາສີມືແຮງງານຂອງບໍລິສັດ ເພື່ອສ້າງຄວາມໝັ້ນໃຈໃນຄຸນນະພາບ, ຄວາມປອດໄພ ແລະ ຄວາມຄຸ້ມຄ່າໃຫ້ແກ່ຜູ້ໃຊ້ລົດ, ຄວບຄູ່ກັບຄວາມຮັບຜິດຊອບຕໍ່ສັງຄົມ. ນອກຈາກການດຳເນີນທຸລະກິດແລ້ວ, UDG Group ຍັງໄດ້ໃຫ້ຄວາມສຳຄັນກັບການເຕີບໂຕຢ່າງຍືນຍົງ, ໂດຍຍຶດຖືແນວຄິດກຳໄລ, ຄວາມພໍໃຈ ແລະ ຄວາມຍືນຍົງ ທີ່ຄຳນຶງເຖິງລູກຄ້າ, ຄູ່ຄ້າ, ພະນັກງານ, ຊຸມຊົນ ແລະ ສັງຄົມ, ຄວບຄູ່ໄປກັບຄວາມຮັບຜິດຊອບຕໍ່ສິ່ງແວດລ້ອມ. ນອກນີ້, ພາຍໃນງານໄດ້ມີການຈັດກິດຈະກຳ CSR ໂດຍຜູ້ບໍລິຫານ UD Auto Glass ໄດ້ມອບບໍລິການປ່ຽນຟິມແຜ່ນກອງແສງລົດຍົນໃຫ້ແກ່ສອງໜ່ວຍງານໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແກ່ ໜ່ວຍກູ້ໄພນະຄອນຫຼວງວຽງຈັນ 1624, ພະແນກຄວບຄຸມ ແລະ ດູແລຍານພາຫະນະໂຮງໝໍສູນກາງ 103 ກອງທັບ. ເ ພື່ອສະທ້ອນເຈດຕະນາໃນການເຕີບໂຕ ຄວບຄູ່ກັບການດູແລສັງຄົມຢ່າງຍືນຍົງ, ມຸ່ງສູ່ການເປັນຜູ້ນຳດ້ານການບໍລິການລົດຍົນໃນອາຊຽນ. ການເປີດສູນບໍລິການສາຂາທີ 2 ນັບເປັນອີກກ້າວສຳຄັນຂອງ UDG Group ໃນການຂະຫຍາຍເຄືອຂ່າຍການບໍລິການສູ່ລະດັບພາກພື້ນອາຊຽນ ແລະ ຄວາມມຸ່ງໝັ້ນໃນການນຳມາດຕະການບໍລິການຈາກປະເທດໄທມາສູ່ຕະຫຼາດຕ່າງປະເທດຢ່າງເປັນຮູບປະທຳ, ພ້ອມເປີດຕົວນະວັດຕະກຳຟິມຕິດລົດຍົນພາຍໃຕ້ແນວຄິດ Beauty Safety ທີ່ UDG Group ຕັ້ງໃຈຄັດສັນ ແລະ ພັດທະນາເພື່ອຊ່ວຍໃຫ້ລົດຂອງລູກຄ້າສວຍງາມຂຶ້ນ, ປອດໄພຂຶ້ນ ແລະ ຕອບໂຈດການໃຊ້ງານໃນຊີວິດປະຈຳວັນໄດ້ດີຍິ່ງຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ທີ່ລັດວິສາຫະກິດນ້ຳປະປາແຂວງບໍ່ແກ້ວ, ເຂົ້າເປັນປະທານຂອງທ່ານ ຄຳໄພ ພົງທະຈັກ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ, ທ່ານນາງ ໂກບາຍາຊິ ມິຍາໂກະ ຫົວໜ້າອົງການໄຈກາປະຈຳລາວ ພ້ອມດ້ວຍຄະນະເຂົ້າຮ່ວມ, ທ່ານ ບຸນຫຼາຍ ມິ່ງບຸບຜາ ອຳນວຍການລັດວິສາຫະກິດນ້ຳປະປາແຂວງບໍ່ແກ້ວ ລາຍງານສະພາບລວມໂດຍຫຍໍ້ ແຂວງບໍ່ແກ້ວ ມີລະບົບນ້ຳປະປາໃຫ້ບໍລິການແລ້ວຫົກພື້ນທີ່ ໃນຫ້າເທດສະບານເມືອງ ແລະ ໜຶ່ງກຸ່ມບ້ານພັດທະນາ ຄື ເທດສະບານເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ, ເມືອງເມິງ, ເມືອງປາກທາ, ເມືອງຜາອຸດົມ ແລະ ກຸ່ມບ້ານພັດທະນານ້ຳເກັ່ງ ເມືອງຕົ້ນເຜິ້ງ. ລັດວິສາຫະກິດນ້ຳປະປາແຂວງ ໄດ້ມີການພົວພັນຮ່ວມມືກັບບັນດາຜູ້ໃຫ້ທຶນຈາກອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າຮ່ວມຈັດຕັ້ງປະຕິບັດໂຄງການພັດທະນາຄວາມອາດສາມາດດ້ານການຄຸ້ມຄອງ ໃຫ້ແກ່ຂະແໜງນ້ຳປະປາ ທີ່ໄດ້ຮັບການສະໜັບສະໜູນຫຼັກຂອງອົງການຄວາມຮ່ວມມືສາກົນໄຈກາແຫ່ງປະເທດຍີ່ປຸ່ນ ຕັ້ງແຕ່ເລີ່ມຕົ້ນໃນໄລຍະທີ 1 ແລະ ທີ 2 ໃນຖານະຜູ້ຮ່ວມງານສຶກສາຮຽນຮູ້ຂັ້ນຕອນ ວິທີການຄຸ້ມຄອງ, ການວາງແຜນ ແລະ ການຈັດຕັ້ງປະຕິບັດແຜນການພັດທະນາຂະແໜງການຢ່າງເປັນລະບົບ ແລະ ເປັນບ່ອນອີງໃນການພັດທະນາຄວາມອາດສາມາດຂອງຕົນໃຫ້ດີຂຶ້ນເປັນກ້າວໆ. ພະນັກງານມີຄວາມຮັບຮູ້ເຂົ້າໃຈຫຼາຍຂຶ້ນ, ການຄຸ້ມຄອງລະບົບການຜະລິດ, ລະບົບສາຍທໍ່, ການພົວພັນລູກຄ້າ, ການຄຸ້ມຄອງນ້ຳສ້າງລາຍຮັບ, ຮັບປະກັນປະສິດທິຜົນຂອງການພັດທະນາການຄຸ້ມຄອງຂະແໜງການ ໄດ້ຮັບການປັບປຸງຍົກລະດັບຢ່າງເປັນລະບົບຕໍ່ເນື່ອງ. ບຸກຄະລາກອນໄດ້ຮັບການຍົກລະດັບຄວາມຮູ້ຄວາມສາມາດ, ບົດຮຽນ ແລະ ປະສົບການອັນໃໝ່ ເພື່ອນຳມາປັບປຸງລະບົບການຄຸ້ມຄອງ, ການວາງແຜນ ແລະ ການພັດທະນາອົງກອນຂອງຕົນ ດ້ວຍວິທີການທີ່ມີຄວາມຍືນຍົງ, ພ້ອມທັງສະເໜີໃຫ້ອົງການຄວາມຮ່ວມມືສາກົນແຫ່ງປະເທດຍີ່ປຸ່ນ ພິຈາລະນາສະໜອງທຶນເຂົ້າໃນການພັດທະນາພື້ນຖານໂຄງລ່າງດ້ານນ້ຳປະປາ ຕາມບົດສະເໜີໂຄງການເອກະສານແນວຄວາມຄິດ ພາຍໃຕ້ໂຄງການພັດທະນາຄວາມອາດສາມາດດ້ານການຄຸ້ມຄອງໃຫ້ແກ່ຂະແໜງນ້ຳປະປາ ຕາມໂຄງການບຸລິມະສິດຂອງແຂວງ, ໂຄງການກໍ່ສ້າງລະບົບນ້ຳປະປາກຸ່ມບ້ານມອມ ເມືອງຕົ້ນເຜິ້ງ, ໂຄງການປັບປຸງຍົກລະດັບກຳລັງການຜະລິດນ້ຳປະປາເທດສະບານເມືອງປາກທາ, ໂຄງການຂະຫຍາຍລະບົບສາຍທໍ່ໃນເຂດບ້ານທົ່ງແສງຈັນ ເມືອງຫ້ວຍຊາຍ. ເປັນການຍົກລະດັບການພົວພັນຮ່ວມມືລະຫວ່າງແຂວງບໍ່ແກ້ວກັບອົງການໄຈກາໃຫ້ມີຄວາມແໜ້ນແຟ້ນ ແລະ ມີບາດກ້າວຂະຫຍາຍຕົວໃໝ່. ວຽກງານນ້ຳປະປາກ່ຽວກັບໂຄງການພັດທະນາພື້ນຖານໂຄງລ່າງດ້ານນ້ຳປະປາ ແລະ ການປັບປຸງຍົກລະດັບຄວາມອາດສາມາດດ້ານການຄຸ້ມຄອງຂະແໜງການ ເພື່ອເພີ່ມຂີດຄວາມສາມາດດ້ານການບໍລິຫານຈັດການ ແລະ ການພັດທະນາຕົນເອງໃຫ້ມີຄວາມເຂັ້ມແຂງ, ຮັບປະກັນໄດ້ຄວາມມີສະຖຽນລະພາບທາງດ້ານການຜະລິດ ແລະ ການສະໜອງນ້ຳປະປາທີ່ມີຄວາມສະອາດປອດໄພຕໍ່ຜູ້ບໍລິໂພກ ແລະ ມີຄວາມຍືນຍົງໃນການດຳເນີນທຸລະກິດເທື່ອລະກ້າວ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກຂ່າວດັ່ງກ່າວແລ້ວ, ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ໄດ້ຈັດກອງປະຊຸມປຶກສາຫາລືແກ້ໄຂວຽກງານທີ່ຕິດພັນກັບຂະແໜງການທີ່ກ່ຽວຂ້ອງ ຕໍ່ຄຳສະເໜີແລກປ່ຽນຂອງຝ່າຍຈີນ, ຫ້ອງການການຄ້າ ກິ່ງສິບສອງພັນນາ ສາທາລະນະລັດປະຊາຊົນຈີນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ຢູ່ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມ, ໂດຍການເປັນປະທານຂອງທ່ານ ຈັນພິທັກ ກອງຈຳປາ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ, ທ່ານ ພິມແກ້ວ ທຳລະສິນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ, ເຂົ້າຮ່ວມມີຫົວໜ້າພະແນກ, ຮອງຫົວໜ້າພະແນກທີ່ກ່ຽວຂ້ອງ, ປະທານປົກຄອງເມືອງ, ບໍລິສັດຈາກຝ່າຍລາວ, ຝ່າຍຈີນເຂົ້າຮ່ວມ. ກອງປະຊຸມປຶກສາຫາລືແກ້ໄຂວຽກງານທີ່ຕິດພັນກັບຂະແໜງການທີ່ກ່ຽວຂ້ອງ ຕໍ່ຄຳສະເໜີແລກປ່ຽນຂອງຝ່າຍສາທາລະນະລັດປະຊາຊົນຈີນ, ໂດຍນຳສະເໜີໃຫ້ຝ່າຍລາວແກ້ໄຂບັນຫາລົດບັນທຸກສິນຄ້າຂອງຝ່າຍຈີນທີ່ມາຕ່າງສິນຄ້າຢູ່ລາວ, ການແກ້ໄຂບັນຫາວິສາຫະກິດທີ່ບໍ່ໄດ້ຮັບການຈົດທະບຽນ ຜະລິດສະບຽງອາຫານນຳເຂົ້າຢູ່ຕ່າງປະເທດ, ສະເໜີໃຫ້ແກ້ໄຂບັນຫາການລະເມີດສັນຍາລະຫວ່າງບໍລິສັດສົ່ງເສີມກະສິກຳ ວິສາຫະກິດຂອງຈີນກັບຊາບກະສິກອນ ໃນຮູບແບບສັນຍາ 1+4 ແລະ 2+3 ທີ່ມີພໍ່ຄ້າຄົນກາງໄປເກັບຊື້ກ່ອນບໍລິສັດທີ່ໄດ້ສົ່ງເສີມຕົວຈິງ, ເປັນຕົ້ນແມ່ນຢາງພາລາ ແລະ ສາລີ. ບໍລິສັດເຕັກໂນໂລຊີອຸດສາຫະກຳໄມ້ສິບສອງພັນນາ ຂຸນຊຽງ, ໂຮງງານຜະລິດໄມ້ອັດທີ່ທັນສະໄໝ ເປັນມິດກັບສິ່ງແວດລ້ອມ, ໂດຍການນຳໃຊ້ຕົ້ນຢາງພາລາທີ່ໝົດຄຸນນະພາບແລ້ວເປັນແຫຼ່ງວັດຖຸດິບ ທີ່ມີກຳລັງການຜະລິດ 300,000 ແມັດກ້ອນຕໍ່ປີ. ສະເໜີໃຫ້ຝ່າຍລາວພິຈາລະນາຮ່ວມມືກັບບໍລິສັດດັ່ງກ່າວ, ໂຄງການຟື້ນຟູໄມ້ຢາງພາລາຢູ່ລາວໃນອະນາຄົດ ເພື່ອສົ່ງອອກຕົ້ນຢາງພາລາທີ່ໝົດຄຸນນະພາບ ແລະ ຟື້ນຟູປູກຢາງພາລາຄືນ. ສ່ວນຢາງພາລາທີ່ຖືກຕັດອອກແລ້ວ ແລະ ມີຄຸນນະພາບ, ທັງຮັບຜົນປະໂຫຍດຂອງຊາວສວນຢາງພາລາໄດ້ຢ່າງຕໍ່ເນື່ອງ, ພ້ອມທັງໃຫ້ຝ່າຍລາວສືບຕໍ່ເອົາໃຈໃສ່ເລັ່ງການນຳເຂົ້າງົວ ໃຫ້ຢູ່ໃນຈັງຫວະທີ່ແຂງແຮງກວ່າເກົ່າ. ຂໍໃຫ້ຝ່າຍລາວຮີບຮ້ອນສະເໜີໃຫ້ຊ່ຽວຊານຝ່າຍຈີນລົງກວດກາການນຳເຂົ້າຍ້ອນຫຼັງ ແລະ ກວດກາການນຳເຂົ້າລ່ວງໜ້າໃນສະຖານທີ່ນຳເຂົ້າຊຸດທີ 2 ແລະ ສະເໜີໃຫ້ແກ້ໄຂໂຄງການການນຳເຂົ້າສັດ ແລະ ເຄື່ອນຍ້າຍສັດມາເຂດຟາມຢູ່ເມືອງສິງ ໃຫ້ທ່ວງທັນກັບສັນຍາ ແລະ ເພີ່ມທະວີການຮ່ວມມືກັນໃນການກໍ່ສ້າງຍົກລະດັບດ່ານຊາຍແດນ, ດ່ານປາກໄຮ່, ດ່ານເມືອງມາງ ເປັນດ່ານສາກົນ. ຕໍ່ກັບການສະເໜີຂອງຝ່າຍຈີນ, ຝ່າຍລາວ, ໂດຍສະເພາະແມ່ນຂະແໜງການທີ່ກ່ຽວຂ້ອງ ກໍໄດ້ມີຄຳເຫັນແລກປ່ຽນ ເພື່ອຊອກຫາສາເຫດລະຫວ່າງສອງຝ່າຍ ເພື່ອຈະນຳສະເໜີໃຫ້ແຕ່ລະພາກສ່ວນແກ້ໄຂໃນຕໍ່ໜ້າ. ທັງນີ້ກໍເພື່ອອຳນວຍຄວາມສະດວກໃນການຮ່ວມມືດ້ານການຄ້າລະຫວ່າງລາວ-ຈີນໃຫ້ນັບມື້ດີຂຶ້ນເລື້ອຍໆ. ໃນປີ 2026 ນີ້, ທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ ຝຶກຊ້ອມກຽມອອກແຂ່ງຂັນໃນການປ້ອງກັນແຊ້ມ ຢູ່ທີ່ປອກຕຸຍການ ໃນທ້າຍເດືອນມິຖຸນາ ຕົ້ນເດືອນກໍລະກົດນີ້ ຖືວ່າເປັນງານໃຫຍ່ອີກງານໜຶ່ງທີ່ມີຄວາມທ້າທາຍຫຼາຍ ແລະ ໃນຕົ້ນເດືອນກຸມພານີ້ແມ່ນຈະໄດ້ເດີນທາງໄປແຂ່ງຂັນທີ່ສາທາລະນະລັດປະຊາຊົນຈີນ ໂດຍມີຢູ່ສອງລຸ້ນຄື U12 U10 ສ່ວນເດືອນເມສາແມ່ນລຸ້ນ U11 ຈະໄດ້ໄປແຂ່ງຢູ່ທີ່ຢູທາຟອມິສ. ເດືອນພຶດສະພາແມ່ນຈະໄດ້ໄປແຂ່ງຢູ່ທີ່ບາເຊໂລນາ ປະເທດສະເປນ, ເດືອນມິຖຸນາໄປມາດຣິດຄັບ ແລະ ໃນເດືອນກໍລະກົດແມ່ນການແຂ່ງຂັນໃຫຍ່ ໄອເວີສຄັບບານໂລກ U13 U14. ໃນເດືອນຕຸລາຍັງຈະໄດ້ໄປປ້ອງກັນແຊ້ມທີ່ສາທາລະນະລັດປະຊາຊົນຈີນ. ໂອເຄ ສະບາຍດີ. ຂ້າພະເຈົ້າຊື່ ວຽງໄຊ ວິໄລກຸນ, ປະທານສະໂມສອນ WIG ນາຄາ ວິໄລກຸນນາຄາ. ມື້ນີ້ແມ່ນມື້ດີທີ່ວ່າທ່ານຄາໂລສ ເພິ່ນເປັນໂຄ້ຊຂອງ U16 ປີ ຣຽວມາດຣິດ ເປັນໂຄ້ຊປະມານ 6 ປີຢູ່ຫັ້ນ ແລ້ວກໍຍັງເປັນໂຄ້ຊຢູ່ ແລະ ເປັນໂຄ້ຊໃຫຍ່ດິວິຊັນ 2 ແລ້ວກໍເພິ່ນມາຢາມ ແລ້ວກໍຢາກມາເບິ່ງເດັກນ້ອຍເຮົາ ຕິດຕາມມາແຕ່ປີກາຍພຸ້ນ ເພາະວ່າເພິ່ນເຮັດຈັດງານ ເຂົາເອີ້ນແມດຄັບ ຢູ່ໃນມາດຣິດ. ເພິ່ນເປັນໂຄ້ຊຣຽວມາດຣິດຂອງ U16 ປີ. ອັນນີ້ກໍເລີຍວ່າສົນໃຈເດັກນ້ອຍເຮົາ ຕອນໄດ້ໄປຊະນະ U13 ປີຢູ່ໄອເບີ ເພິ່ນກໍເລີຍນຳມາເບິ່ງ ນຳມາເບິ່ງ ແລ້ວກໍຢາກເຫັນລຸ້ນເຕະ 11 ຄົນ ກໍໄດ້ເພິ່ນ ໄດ້ເຕະເພິ່ນເບິ່ງຫັ້ນແຫຼະເນາະ. ເພິ່ນກໍເຫັນສອງສາມຄົນລະ ເພິ່ນວ່າຊິເອົາເດັກນ້ອຍເຮົານີ້ໄປລອງເບິ່ງຢູ່ພຸ້ນຈັກເດືອນສອງເດືອນ ໄປຄັດຢູ່ຣຽວມາດຣິດພຸ້ນແຫຼະ. ແຕ່ວ່າເພິ່ນກໍມີສະໂມສອນເຄືອຂ່າຍຂອງເພິ່ນ ຊິພາເດັກນ້ອຍເຮົານີ້ໄປ. ແຕ່ວ່າດຽວນີ້ນີ້ ເຮົາກຳລັງຊ້ອມຕຽມຕົວຊິໄປແຂ່ງຂັນຢູ່ປອກຕຸຍການ ໄປປ້ອງກັນແຊ້ມຢູ່ປອກຕຸຍການປີນີ້ ເດືອນ 7 ທ້າຍເດືອນ 6 ຕໍ່ເດືອນ 7. ນີ້ກໍເປັນງານໃຫຍ່ຂອງເຮົາ ງານທ້າທາຍອັນໜຶ່ງທີ່ວ່າເຮົາຕ້ອງໄປປ້ອງກັນແຊ້ມນີ້ໃຫ້ໄດ້. ນີ້ເປັນສັກສີ ເພາະເຮົາໄດ້ແຊ້ມຂອງເຂົາເຈົ້າ ເຂົາເຈົ້າກໍເຊີນອີກວ່າໃຫ້ໄປປ້ອງກັນແຊ້ມ ຄືງານອີເບີຄັບ ໄອເບີນັ້ນແຫຼະ ເປັນງານໃຫຍ່ທີ່ເຮົາໄດ້ແຊມປຽນໂລກມາ U13 ຫັ້ນ. ປີນີ້ເຮົາຕ້ອງໄປປ້ອງກັນແຊ້ມໃຫ້ໄດ້. ກໍເລີຍວ່າໄດ້ພານັກກິລາເຮົານີ້ແຫຼະ ຊ້ອມຕັ້ງແຕ່ດຽວນີ້ແຫຼະ ຕຽມໃສ່ງານໃຫຍ່ຫັ້ນ. ກໍດີໃຈທີ່ວ່າເຮົາໄດ້ໂຄດທີ່ວ່າສຳຄັນເນາະ ມາຢ້ຽມຢາມເຮົາ ແລ້ວກໍມາຕິດຕາມທີມເຮົາມາ. ເຮົາກໍດີໃຈວ່າ ສະໂມສອນນ້ອຍໆ ປະເທດເຮົາກໍນ້ອຍໆຊີ້ ກໍຍັງມີໂຄດລະດັບຣຽວມາດຣິດ ລຸ້ນ U16 ມາເບິ່ງມາຕິດຕາມ. ເພິ່ນມາຫຼາຍມື້ແລ້ວ ເພິ່ນກໍມາເບິ່ງ. ແລ້ວມື້ນີ້ເພິ່ນກໍຢາກໃຫ້ເດັກນ້ອຍລົງເກມໃຫ້ເພິ່ນເບິ່ງ. ພໍດີໄດ້ຈັງຫວະ ກໍດີໃຈທາງໂທລະພາບມາ ມື້ນີ້ກໍດີໃຈທີ່ວ່ານັກກິລາເຮົາພ້ອມພຽງກັນ ໄດ້ສະແດງໃຫ້ເພິ່ນເບິ່ງ. ປ້ອງກັນແຊ້ມ ແຕ່ຄວາມພ້ອມນີ້ເຮົາພ້ອມແລ້ວ ພ້ອມແລ້ວດຽວນີ້ນະ. ແຕ່ວ່າເຮົາກໍບໍ່ຢາກໄປວ່າ 100% ແຕ່ວ່າເຮົາຕ້ອງຊ້ອມໜັກກວ່ານີ້. ເຮົາເຫຼືອເວລາອີກ 6 ເດືອນ 5 ເດືອນ 5 ເດືອນນີ້ມັນເດືອນສຳຄັນແຫຼະ. ດຽວນີ້ນີ້ເຮົາຊ້ອມເຊົ້າແລງ ບາງມື້ກໍເຊົ້າແລງ. ຊ່ວງນີ້ເດັກນ້ອຍຂາເສັງຂາຫຍັງກະ ຄັນມີນະໂຍບາຍເຂົ້າກ່ອນ. ແຕ່ອີກ 2 ເດືອນນີ້ກໍຊິລວມຕົວຢູ່ນຳກັນ ມາຢູ່ກິນນອນນຳກັນ ເພື່ອໃຫ້ເດັກນ້ອຍໄດ້ພ້ອມ 100% ຕຽມພ້ອມ. ກະຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດແຫຼະ ຕິດຕາມນີ້. ເປົ້າໝາຍຂອງເຮົາປີນີ້ກະ ໂຣດແມັບປີນີ້ຫັ້ນກະແມ່ນອັນທີໜຶ່ງ ອັນດັບໜຶ່ງກະແມ່ນອີເບີຄັບ ໄອເບີຄັບນີ້ແຫຼະ ປ້ອງກັນແຊ້ມໂລກຂອງເອເຊຍນີ້ແຫຼະ ບໍ່ ຂອງອັນນ່າ ໂລກແຫຼະ. ວັນທີ 19 ຫາວັນທີ 24 ທ່ານຄາໂລສນີ້ເປັນໂຄດຣຽວມາດຣິດນີ້ ເພິ່ນກະເຊີນເຮົາແລ້ວ ໄປມາດຣິດຄັບ ເຂົາເອີ້ນແມດຄັບ ຢູ່ມາດຣິດ ປະເທດສະເປນຄືກັນ. ແລະ ຫຼັງຈາກນັ້ນກະແມ່ນງານໃຫຍ່ ກໍຄືວັນທີ 1 ເດືອນ 7 ເຖິງວັນທີ 7 ເດືອນ 7 ຈະແມ່ນແຂ່ງໄອເບີຄັບ ຫຼື ອີເບີຄັບ ທີ່ບານໂລກເດັກນ້ອຍ U13 U14. ໂອເຄ ແລ້ວກັບມາຈາກນັ້ນນີ້ກໍຕ້ອງໄດ້ມາແຂ່ງຢູ່ງານໃຫຍ່ທີ່ສຸດຂອງປະເທດຈີນ ທີ່ຈະຈັດຂຶ້ນ ທາງຊຸບເປີສະຕາດົງລູເພິ່ນເຂົາເຈົ້າຈັດ ແມ່ນຖືກເດືອນ 7 ຄືກັນ ທ້າຍເດືອນ 7. ໂອເຄ ແລ້ວງານສຳຄັນສຸດທ້າຍກໍໄປປ້ອງກັນແຊ້ມວັນຊາດຈີນ ເດືອນ 10 ເປັນຄັ້ງທີສາມ. ຖ້າເຮົາໄດ້ໄປຄັ້ງທີສາມກໍຈົບ ໄດ້ສາມຄັ້ງ. ແຕ່ວ່າເຮົາກໍຕຽມພ້ອມໝົດທັງສອງລຸ້ນ ມີທັງລຸ້ນ U10 U12 U13 U14. ອັນນີ້ແມ່ນໂຣດແມັບທີ່ເວົ້າໃຫ້ຟັງວ່າງານທີ່ຈະໄປ. ດັ່ງນັ້ນກໍຂໍຝາກຊົມຝາກເຊຍພໍ່ແມ່ພີ່ນ້ອງຊາວລາວຢູ່ພາຍໃນ ແລະ ຕ່າງປະເທດ ແລະກະກອງເຊຍຂອງວິໄລກຸນນາຄາ WIG ນາຄານີ້ ຈົ່ງຕິດຕາມຊົມຕາມເຊຍ. ຂໍຂອບໃຈ. ໃນໂອກາດທີ່ທ່ານຄາລອສ ຫົວໜ້າໂຄດຈາກປະເທດສະເປນ ໄດ້ມາຢ້ຽມຢາມເບິ່ງການຝຶກຊ້ອມຂອງທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ, ທ່ານໄດ້ໃຫ້ສຳພາດວ່າ: I'm Carlos Salvachua. I'm from Spain. I'm UEFA Pro Coach and also coach educator in Spain, the Spanish Federation. ເຈົ້າ, ເພິ່ນຊື່ວ່າຄາລອສເນາະ, ມາຈາກປະເທດສະເປນ ແລ້ວເປັນອັນນ່າ ຫົວໜ້າທີ່ວ່າໄດ້ໂຄດ Pro License ສອນທັງໂຄດທີ່ວ່າໃຫ້ເປັນແຕ່ລະຂັ້ນຂອງໂຄດນຳເຈົ້າ. I have been coaching more than 25 years in clubs like Real Madrid and Villarreal and different clubs in Belgium and in Australia. ເພິ່ນໄດ້ສອນເນາະ ການເປັນໂຄດນີ້ເນາະ ມາໄດ້ປະມານ 25 ປີ ລະຢູ່ອັນທີ່ມີຊື່ສຽງແທ້ໆ ແມ່ນ Real Madrid ແລະກໍ Villarreal CF ລວມເຖິງສະໂມສອນຕ່າງໆທີ່ຢູ່ອອສເຕຣເລຍ. Yep. First of all, I want to say thank you to Mr. Virakul. He gave me the opportunity to come to Laos and to stay close with him and with all the staff, watching how he's working here in this WIG, WIG, sorry, WIG Naka. Yes. One very, very nice academy, football academy. ກ່ອນອື່ນໝົດເພິ່ນກໍຢາກຂອບໃຈທ່ານ ວຽງໄຊ ວິລະກຸນ ທີ່ວ່າໃຫ້ເພິ່ນໄດ້ມາຢ້ຽມຢາມໃນຄັ້ງນີ້, ໂດຍສະເພາະແມ່ນການໄດ້ໃກ້ຊິດຕິດແທດຢູ່ກັບເພິ່ນເລີຍ, ແລ້ວກະແມ່ນໄດ້ມາເບິ່ງການຝຶກຊ້ອມຂອງນ້ອງໆນັກກິລາຢູ່ສະໂມສອນ WIG ນາຄາຂອງພວກເຮົາ. What I have seen is that Mr. Vilaykul and all the staff and the coaches are doing an amazing job with these kids, with the academy, taking care of them, with the school, and especially with this football program. That is, for me, is impressive. ເຈົ້າ ສິ່ງທີ່ເພິ່ນປະທັບໃຈທີ່ສຸດກໍແມ່ນການດຳເນີນງານຂອງທາງຄະນະຮັບຜິດຊອບເນາະ, ລວມເຖິງໂຄຊ ແລະ ຄືປະທານເອງອີກ ເພິ່ນກໍແມ່ນໃຫ້ຄວາມເອົາໃຈໃສ່ຕໍ່ນັກກິລາຂອງເຮົາ ບໍ່ວ່າຈະແມ່ນການຝຶກຊ້ອມ ແລະກະການສຶກສາຂອງນັກກິລາ. I am here to work with him, trying to help these players to develop also the coaches and to give the opportunity to, first of all, to play probably in Spain in a big tournament in Madrid in the next months. And also I can help some players to go and play and train in Spanish teams in the future. ເຊິ່ງສິ່ງສຳຄັນກໍແມ່ນເພິ່ນແມ່ນຢາກມີສ່ວນໜຶ່ງໃນການຊ່ວຍເຫຼືອ ຫຼື ຊັບພອດ ສົ່ງເສີມເນາະ, ສົ່ງເສີມນັກກິລາຂອງທາງສະໂມສອນ ແລ້ວກະມີສ່ວນຮ່ວມໃນການພັດທະນານັກກິລາ ແລ້ວກະໃນອະນາຄົດຢາກຈະສ້າງໂອກາດໃຫ້ກັບນັກກິລາຂອງ ໂດຍສະເພາະແມ່ນສະໂມສອນ WIG ນາຄາເຮົານີ້ແມ່ນມີໂອກາດໄດ້ໄປເຕະກັບນັກກິລາທີ່ວ່າຢູ່ Real Madrid ເລີຍ. I have seen that they have a good football level, and I think that some of them are ready to go to Spain, and if it's possible for me, I want to give them the opportunity and work really close with Mr. Vilaykul. ເພາະວ່າຕາມທີ່ເພິ່ນໄດ້ມາເບິ່ງນ້ອງໆເຮົາເຕະບານນີ້ແມ່ນມີການພັດທະນາທີ່ດີ ແລ້ວກະມີທັກສະ ບໍ່ວ່າຈະແມ່ນລະດັບການເຕະບານຂອງນ້ອງຫັ້ນນະ ຖືວ່າເປັນຢູ່ໃນລະດັບທີ່ດີ ມີມາດຕະຖານ. ສະນັ້ນເພິ່ນຈຶ່ງຢາກເປັນສ່ວນໜຶ່ງທີ່ວ່າຈະພັດທະນາຮ່ວມກັບສະໂມສອນ WIG ໃຫ້ນ້ອງໆເຮົາມີການພັດທະນາເຕີບໃຫຍ່ໄປພ້ອມໆກັນ. And hopefully we can help together to grow up the football in Laos. ແລ້ວກະເພິ່ນຢາກມີສ່ວນພັດທະນາກິລາບານເຕະຂອງລາວເຮົາ. So what is your impression when you feel they play? Oof, I'm really happy watching this level. I'm impressed, really impressed. I have been coaching for many years, kids and professional, and I think that they have a good level here for sure that in Asia, and probably they can do good performance also in Europe. ຕາມທີ່ເພິ່ນໄດ້ເຫັນນີ້ແມ່ນເພິ່ນທັງແບບມີຄວາມປະທັບໃຈຫຼາຍ ແລ້ວກະດີໃຈຫຼາຍເນາະ ທີ່ວ່າໄດ້ເຫັນການຫຼິ້ນຂອງນ້ອງໆ ເພາະວ່າຖ້າທຽບໃສ່ກັບໃນປະເທດອາຊີ ລາວເຮົານີ້ຖືວ່າຢູ່ໃນລະດັບຕົ້ນໆ ແລ້ວກະສາມາດທຽບເທົ່າກັບຢູ່ໃນ Real Madrid ຫຼືວ່າສະເປນຂອງເພິ່ນໄດ້ເລີຍ ຖ້າທຽບກັບເດັກນ້ອຍຫັ້ນນະເຈົ້າ. This is because you have good talent and also good staff and coaches, good support. ເຈົ້າ ເຊິ່ງລວມໃນນັ້ນກໍຈະແມ່ນຄວາມສຳຄັນກໍແມ່ນເວົ້າເຖິງທີມເວີກເນາະທີ່ດີ ແລ້ວກະການຊັບພອດທີ່ດີ ແລ້ວກໍຄືທ່ານວຽງໄຊເພິ່ນໄດ້ສະໜັບສະໜູນນ້ອງໆຈົນຮອດທຸກມື້ນີ້ນະເຈົ້າ. ເຊິ່ງການຢ້ຽມຢາມຄັ້ງນີ້ຂອງຫົວໜ້າໂຄຊ ຖືເປັນໂອກາດອັນດີໃນການແລກປ່ຽນທັດສະນະ ແລະ ປະສົບການດ້ານການພັດທະນາກິລາບານເຕະເຍົາວະຊົນ, ພ້ອມທັງຫາລືການຮ່ວມມືໃນອະນາຄົດ ເພື່ອຍົກລະດັບມາດຕະຖານການແຂ່ງຂັນ ແລະ ສ້າງໂອກາດໃຫ້ນັກກິລາເຍົາວະຊົນລາວໄດ້ກ້າວສູ່ເວທີສາກົນ. ພ້ອມດຽວກັນນັ້ນ, ທ່ານ ສອນວິໄລ ສີຫາວົງ ຫົວໜ້າຄູຝຶກສະໂມສອນວິໄລກຸນນາຄາ WIG ນາຄາ ຍັງໄດ້ໃຫ້ຮູ້ຕື່ມອີກວ່າ, ສຳລັບກະກຽມຄວາມພ້ອມໃນການແຂ່ງຂັນແຕ່ລະຄັ້ງ ແມ່ນໄດ້ເອົາໃຈໃສ່ໃນການຝຶກຊ້ອມຢ່າງເຂັ້ມງວດ. ສະບາຍດີ, ຂ້າພະເຈົ້າ ສອນວິໄລ ສີຫາວົງ ເປັນຫົວໜ້າຄູຝຶກຂອງສະໂມສອນ WIG ນາຄາເນາະ. ກະຄວາມພ້ອມເນາະ ເຮົາກະຊ້ອມທຸກມື້ ແຕ່ວ່າເຮົາຊິເຂັ້ມຂຸ້ນນີ້ໃນອາທິດໜ້າ ເພາະວ່າຊ່ວງນີ້ມັນນ້ອງໆມັນມີເສັງເນາະ ເຮົາກໍເລີຍໃຫ້ນ້ອງໆນີ້ໄປເສັງກ່ອນ. ເຮົາຈະເລີ່ມອາທິດໜ້າ ເຮົາຊ້ອມເຊົ້າແລງ ເພາະວ່າໄປຄັ້ງນີ້ມັນບໍ່ແມ່ນເລື່ອງງ່າຍເລີຍເນາະ ເພາະວ່າຂ້າພະເຈົ້າໄດ້ຍິນມາວ່າທີມຢູ່ທີ່ ສປ ຈີນ ນີ້ແມ່ນເຂົາກຽມມາປາບເຮົາໂດຍສະເພາະ. ສະນັ້ນແລ້ວມັນກໍບໍ່ແມ່ນເລື່ອງງ່າຍໄປໃນຄັ້ງນີ້ ແຕ່ທັງນີ້ທັງນັ້ນເຮົາກໍຕ້ອງກຽມທີມໄປໃຫ້ດີເນາະ ເພາະເຮົາໄປປ້ອງກັນແຊ້ມເນາະ. ແຕ່ຂ້າພະເຈົ້າກໍເຊື່ອໝັ້ນທີມງານທຸກຄົນ ເພາະເຮົາຈະເຮັດວຽກໜັກເພື່ອໄປຄັ້ງນີ້ ແລະກໍເຊື່ອໝັ້ນນ້ອງໆທຸກຄົນວ່າເຮົາຈະສາມາດເນາະ ໄປປ້ອງກັນແຊ້ມໄດ້. ສຸດທ້າຍຂ້າພະເຈົ້າຕ້ອງຂອບໃຈພໍ່ແມ່ຜູ້ປົກຄອງທີ່ເສຍສະຫຼະເວລາເນາະ ມາສົ່ງນ້ອງໆ, ຂອບໃຈການນຳພັກລັດເນາະ ທີ່ຊ່ວຍເຫຼືອເລື່ອງເອກະສານຕ່າງໆ, ຂອບໃຈສະໜາມ ບານເຕະດ້ານຊ້າງເນາະ ທີ່ອຳນວຍຄວາມສະດວກ ແລະ ຂອບໃຈເຄື່ອງເສື້ອຜ້າເວັກເຕີເນາະ ທີ່ເພິ່ນສະໜັບສະໜູນໄປໃນຄັ້ງນີ້ ແລະ ສຸດທ້າຍເນາະ ຂ້າພະເຈົ້າບໍ່ຂອບໃຈໄວ້ຄືປະທານສະໂມສອນເນາະ ທ່ານ ວຽງໄຊ ວະລິກຸນເນາະ ຜູ້ທີ່ ຄືຂ້າພະເຈົ້າເວົ້າຕະຫຼອດ ຜູ້ທີ່ຢູ່ເບື້ອງຫຼັງຂອງຄວາມສຳເລັດ ຜູ້ທີ່ຍອມຈົກເງິນຕົວເອງ ຜູ້ທີ່ເສຍທັງເຫື່ອທັງແຮງ ເສຍທັງເວລາເນາະ ຂ້າພະເຈົ້າກະຂອບໃຈເພິ່ນເນາະ ເຮົາຈະເອົາແຊ້ມເນາະ ມາຝາກແຟນບານ ແລະ ຝາກປະທານທີ່ເພິ່ນທຸ່ມເທ. ສຸດທ້າຍນີ້ ຂ້າພະເຈົ້າຂໍຝາກແຟນບານລາວທົ່ວປະເທດເນາະ ສົ່ງແຮງໃຈແຮງເຊຍໃຫ້ກັບ WG ນາຄາ ຂໍໃຫ້ໄດ້ໄຊຊະນະກັບມາໃນຄັ້ງນີ້. ສຳລັບໂຄດທີ່ເພິ່ນມາຈາກເຣຍລມາດຣິດເນາະ ເພິ່ນກະໄດ້ແນະນຳຫຼາຍສິ່ງຫຼາຍຢ່າງເນາະ ຂ້າພະເຈົ້າຕ້ອງຂອບໃຈເພິ່ນຫຼາຍໆເນາະ ເພາະວ່າເພິ່ນກະເປັນມືອາຊີບ ກະບໍ່ແມ່ນທຳມະດາເນາະ ທີ່ຂ້າພະເຈົ້າໄປເຊັກເບິ່ງປະຫວັດເນາະ ແລ້ວກະເພິ່ນມີໄປປະກາດເປັນໂປຣໄລເຊັນອີກເນາະ ຂ້າພະເຈົ້າຕ້ອງຂອບໃຈເພິ່ນທີ່ເສຍສະຫຼະມາ ແລ້ວກະຖອດຖອນຄວາມຮູ້ບົດຮຽນໃຫ້ແກ່ເຮົາ. ເຮົາຈະນຳຄວາມຮູ້ບົດຮຽນທີ່ເພິ່ນໃຫ້ມາພັດທະນານ້ອງໆ ໃຫ້ກ້າວໄປສູ່ໃນລະດັບສາກົນໃຫ້ໄດ້. ພິທີຈັດຂຶ້ນໃນວັນທີ 12 ມັງກອນ 2026 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ບັນດາຄະນະນຳອົງການໄອຍະການປະຊາຊົນທົ່ວປະເທດ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ບຸນມາ ດວງມາລາສິນ ຮັກສາການຫົວໜ້າກົມຈັດຕັ້ງພະນັກງານ ໄດ້ຂຶ້ນຜ່ານຂໍ້ຕົກລົງການມອບໃບຍ້ອງຍໍໃຫ້ກົມກອງ ແລະ ບຸກຄົນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສາມມີ ສີ່ຮັບປະກັນ ປະຈຳປີ 2025 ຂອງອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານໃນຂອບເຂດທົ່ວປະເທດ, ໂດຍເປັນກຽດມອບຂອງທ່ານ ໄຊຊະນະ ໂຄດພູທອນ, ໂດຍມີກົມກອງທັງໝົດ 81 ກົມກອງ, ຍ້ອງຍໍ 64 ກົມກອງ ແລະ ຊົມເຊີຍ 17 ກົມກອງ, ມີພະນັກງານທັງໝົດ 1,799 ທ່ານ, ຍິງ 634 ຄົນ. ໃນນັ້ນມອບໃບຍ້ອງຍໍບຸກຄົນໃຫ້ແກ່ພະນັກງານລັດຖະກອນ ອົງການໄອຍະການປະຊາຊົນທົ່ວປະເທດ ແລະ ອົງການໄອຍະການທະຫານທັງໝົດມີ 1,599 ທ່ານ, ຍິງ 575 ທ່ານ, ໃບຊົມເຊີຍ 174 ທ່ານ, ຍິງ 64 ທ່ານ. ພິທີດັ່ງກ່າວໄດ້ຈັດຂຶ້ນຢ່າງສົມກຽດ. ໂອກາດນີ້ ທ່ານ ໄຊຊະນະ ໂຄດພູທອນ ຍັງໄດ້ໂອ້ລົມຕໍ່ສະມາຊິກພັກພະນັກງານລັດຖະກອນ, ໂດຍໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານຜົນສຳເລັດຕ່າງໆຂອງກົມກອງ ແລະ ບຸກຄົນທີ່ຍາດມາໄດ້ໃນປີ 2025 ພ້ອມທັງໃຫ້ທິດຊີ້ນຳໃຫ້ສືບຕໍ່ປັບປຸງແບບແຜນວິທີເຮັດວຽກ, ເຮັດວຽກເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ, ເຮັດວຽກຕ້ອງຢູ່ພາຍໃຕ້ຄະນະພັກ, ຄະນະຊີ້ນຳນຳພາ, ແຕ່ຄຽງຄູ່ກັນນັ້ນ ຕ້ອງມີຄວາມຮັບຜິດຊອບ, ມີສະຕິໃນການປະຕິບັດໜ້າທີ່ວຽກງານ ໃຫ້ຕິດພັນກັບສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມກັນນັ້ນ ຕ້ອງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນທີ່ພັກລັດ ກໍຄືການຈັດຕັ້ງໄດ້ມອບໝາຍໃຫ້ມີຜົນສຳເລັດ.